ກິນຕຳໝາກຫຸ່ງນຳກັນ. ກິນບໍ່? ຕັ້ງແຕ່ຖືພາຈົນເກີດ ຕອນນີ້ລູກໄດ້ 6 ເດືອນລະ ຫາກະໄດ້ກິນ. ບໍ່ໄດ້ໃສ່ປາແດກ ຕຳໃສ່ນ້ຳປາ. ບໍ່ມີເສັ້ນເຝີ ມັນນີ້ເສັ້ນເຝີໝົດ. ມັນແຊບອີ່ຫຼີ. ເຜັດສາມໜ່ວຍ ເຜັດ ເຜັດ. ແຕ່ວ່າຕອນບໍ່ມີລູກຫັ້ນນະ ຕອນຍັງບໍ່ທັນຖືພາລູກ ກິນເຜັດເດ້. ຕອນຖືພາລູກ ຄະລຳບໍ່ກິນແນວເຜັດ ແລ້ວກໍເລີຍວ່າລືມ. ດຽວນີ້ກິນສາມໜ່ວຍກໍຄືວ່າເຜັດແທ້ເຜັດວ່າ. ພໍ່ລອງເປີດດອກໄຟຕົວນີ້ເບິ່ງ ອີ່ໝົດຢູ່ພຸ້ນ. ມາແຕ່ງໜ້າເດີ້. ເລີກວຽກມາ ອາບນ້ຳ ຮີບອາບນ້ຳ ຢ້ານໂຄວິດ. ເຫັນສິວ ເຫັນຮອຍຕີນກາແດ່ເນາະ ໜ້ອຍໜຶ່ງບໍ່ເປັນຫຍັງ. ໂທລະສັບຫຼຸດກະຢ່າ ແຊບຄືເກົ່າ. ອັນນີ້ກະອີ່ມແລ້ວ ຝາກກົດໄລກົດແຊໃຫ້ແດ່ເດີ້ ສຳລັບພີ່ນ້ອງປະຊາຊົນ ຜູ້ໃດທີ່ວ່າເບິ່ງ. ອັນນີ້ກໍເປັນຄລິບສຳລັບຕຳບັກຫຸ່ງ ກໍເປັນຄລິບທຳອິດເນາະ. ຝາກກົດໄລກົດແຊໃຫ້ແດ່ເດີ້. ຜິດພາດປະການໃດກໍຂໍໂທດຂໍອະໄພ, ກິນບໍ່ສຸພາບຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີ້. ມື້ນີ້ໄປລະ ບາຍບາຍ.